ໝໍເວົ້າວ່າ ຕ້ອງໄດ້ຕັດນິ້ວເນາະພີ່ນ້ອງ. ນ້ອງໂຕກຽວເກ້ຍກ່ອມແມ່ວ່າໄປຫາໝໍພີ່ນ້ອງ ເພາະວ່າເພິ່ນນະບໍ່ຢາກໄປປານໃດເນາະ. ນ້ອງໂຕກຽວໃຊ້ວິທີນີ້ເລີຍ ເກ້ຍກ່ອມເພິ່ນຕັ້ງແຕ່ສອງສາມມື້ພີ່ນ້ອງ. ກະນ້ອງໂຕກຽວເວົ້າວ່າ ເຂົ້າເຈົ້າເບິດພີ່ນ້ອງ ແລ້ວກະເບິດອີ່ຫຼີເນາະ ແລ້ວກະນ້ຳກິນແມ່ຫວາກະເບິດພີ່ນ້ອງ ນ້ຳທີ່ວ່າເປັນຕຸກ ເຮົາຕ້ອງຊື້ຈາກໃນເມືອງເທົ່ານັ້ນນະພີ່ນ້ອງ. ແລ້ວກະຢາກໃຫ້ແມ່ຫວາໄປໃຫ້ໝໍເບິ່ງແຜໃຫ້ ຖ້າວ່າເຮົາບໍ່ເປັນອີ່ຫຍັງຫຼາຍ ແຜເຮົາຖ້າວ່າມັນດີມັນເຊົາແລ້ວກະໄປຫາໝໍ ມັນກະບໍ່ເສຍເງິນຫຼາຍໃດ໋ພີ່ນ້ອງ. ຍົວະແມ່ແບບນີ້ເນາະ ຖ້າວ່າມັນເປັນໜັກມັນເປັນຫຼາຍແລ້ວເຮົາພາແມ່ໄປຫາໝໍລະເສຍເງິນຫຼາຍໃດ໋ພີ່ນ້ອງ. ຍົວະແມ່ເນາະ ເກ້ຍກ່ອມເພິ່ນແນວນີ້ ແລ້ວເພິ່ນວ່າ ໂອ້ ເນາະ ວ່າ ແມ່ນຫັ້ນແຫຼະເນາະ ນຸ້ຍເນາະ ວ່າ ຊັ້ນໄປກໍໄປວ່າຊັ້ນ ເພິ່ນວ່າພີ່ນ້ອງ. ແລະເພິ່ນກໍຢາກໄປຊື້ຢາທີ່ວ່າໂຄສະນາໃນວິທະຍຸນຳເນາະ. ນ້ອງໂຕກຽວກໍວ່າ ດຽວຊິພາໄປຊື້ພີ່ນ້ອງ ໄປຊື້ເຂົ້າເຈົ້າເລີຍ ໄປຊື້ນ້ຳເລີຍພີ່ນ້ອງເອີຍ. ແມ່ຫວາກໍສ່ຳເດັກນ້ອຍເດ້ພີ່ນ້ອງ ແບບວ່າເພິ່ນບໍ່ຢາກໄປຫາໝໍພີ່ນ້ອງເອີຍ. ຄືມື້ເຊົ້ານີ້ກະສາວສຸກກວດເບົາຫວານໃຫ້ແມ່ເນາະ 180 ກວ່າພີ່ນ້ອງ ເບົາຫວານກໍຖືວ່າຍັງສູງຢູ່. ກະໃຫ້ເພິ່ນກິນເຂົ້າເຈົ້າເຂົ້າສວຍພີ່ນ້ອງ ກິນເຊົ້າທ່ຽງແລງເລີຍ ເພື່ອໃຫ້ນ້ຳຕານມັນລົດ ແລະໃຫ້ແຜເຊົາໄວເນາະ. ກະໄປເບິ່ງແນວຢູ່ແນວກິນໃຫ້ແມ່ເລີຍມື້ນີ້ນະພີ່ນ້ອງເອີຍ. ແມ່ຫວາເພິ່ນກະກິນປາ ກິນກົບພີ່ນ້ອງ ກິນກະປູ ກິນໜ້ຽວໄປຊັ້ນແຫຼະ. ນ້ອງໂຕກຽວກະຫາມາສູ່ແມ່ກິນພີ່ນ້ອງ. ກະຊິພາເພິ່ນໄປຫາໝໍ. ແລ້ວກະມີອີກອາການໜຶ່ງເດີພີ່ນ້ອງ ທີ່ວ່າຢາກພາແມ່ເພິ່ນໄປຫາໝໍ ນັ້ນກະຄື ມື້ທີ່ເພິ່ນໄປເອົາເລັບອອກຢູ່ແຜເພິ່ນຫັ້ນນະ ໝໍເພິ່ນໄດ້ໃສ່ຢາທາງນ້ຳເກືອ ແລະເຈາະເສັ້ນແຕກເນາະພີ່ນ້ອງ ເຈາະເສັ້ນແມ່ຫວາແຕກ. ແມ່ຫວາໂລດ ຕອນນີ້ເສັ້ນນະມັນແຂງພີ່ນ້ອງ ໝ່ອງທີ່ເສັ້ນແຕກຫັ້ນນະມັນແຂງ ມັນເປັນກ້ອນ ແລ້ວກະຕາມເສັ້ນເລືອດນະແຂງໆເນາະ. ໂຕກຽວຢ້ານມັນເປັນອັນຕະລາຍ ຄືຢ້ານມັນເສັ້ນເລືອດກ້າມຫັ້ນນະພີ່ນ້ອງ ກົວເລືອດແຂງຕົວຫັ້ນນະພີ່ນ້ອງ ຢ້ານມັນອັນຕະລາຍເນາະ. ຄືນ້ອງໂຕກຽວກໍພະຍາຍາມບອກແມ່ວ່າ ຖ້າເລືອດແຂງຕົວຫັ້ນນະ ມັນຈະເຮັດໃຫ້ເລືອດເຮົາອຸດຕັນ ຖ້າເລືອດອຸດຕັນແລ້ວ ມັນອາດຈະທຳໃຫ້ເຮົາເປັນອຳມະພຶກອຳມະພາດໄດ້. ນ້ອງໂຕກຽວກໍເວົ້າສູ່ແມ່ຟັງເນາະພີ່ນ້ອງ ແມ່ເພິ່ນກໍຢ້ານເດ້ບັດນີ້ພີ່ນ້ອງ ຢ້ານ. ນ້ອງໂຕກຽວກໍເວົ້າຄວາມຈິງນີ້ແຫຼະພີ່ນ້ອງເອີຍ ເພາະວ່າຢາກພາແມ່ເພິ່ນໄປຫາໝໍ ເພິ່ນກໍ ໂອ້ ໄປກໍໄປວ່າ ຖ້າວ່າບໍ່ໄດ້ເປັນຫຍັງກໍບໍ່ໄດ້ເສຍເງິນຫຼາຍ ນ້ອງໂຕກຽວວ່ານະພີ່ນ້ອງເອີຍ ກໍວ່າປະມານນີ້ແຫຼະເນາະ. ຕອນນີ້ແມ່ຫວາເພິ່ນກຳລັງກິນເຂົ້າຢູ່ ກິນເຂົ້າແລ້ວກໍຊິໄປໃນເມືອງເລີຍບັດນີ້ພີ່ນ້ອງ ໄປຫາໝໍເນາະ. ມາຮອດໂຮງໝໍແລ້ວເດີພີ່ນ້ອງ ຄົນຫຼາຍເນາະມື້ນີ້ເນາະ. ນີ້ແມ່ຫວາກະໄມ້ຄັນເທົາທີ່ວ່າລູກຊາຍກັບລູກສະໃພ້ຊື້ໃຫ້ເນາະພີ່ນ້ອງ. ຄ່ອຍໆຍ່າງ. ໝໍເວົ້າວ່າ ຕ້ອງໄດ້ຕັດນິ້ວເນາະພີ່ນ້ອງ ສຳລັບແມ່ຫວາເພິ່ນເປັນຄົນເປັນເບົາຫວານ ແລະບັດນີ້ແມ່ຫວາເພິ່ນນະຍັງໃຈບໍ່ກ້າພໍທີ່ຈະໃຫ້ໝໍຕັດນິ້ວເນາະພີ່ນ້ອງ ແລະເພິ່ນຢາກໃຫ້ໝໍຫັ້ນລອງລ້າງບາດໃຫ້ເພິ່ນກ່ອນ. ນ້ອງໂຕກຽວນະອີ່ຕົນແມ່ພີ່ນ້ອງ ໝໍເວົ້າເລື່ອງຕັດນິ້ວແມ່ຫວານະ ນ້ອງໂຕກຽວສົງສານແມ່ຫວາແຮງ ນ້ຳຕາໄຫຼພີ່ນ້ອງເອີຍ. ຕອນນີ້ແມ່ຫວາເພິ່ນກະລໍໃຫ້ໝໍເພິ່ນມາລ້າງບາດໃຫ້ກ່ອນເນາະ ແລ້ວກະລອງກິນຢາໄປກ່ອນອີກອາທິດໜຶ່ງ ຄວບຄຸມນ້ຳຕານ ບໍ່ໃຫ້ນ້ຳຕານຂຶ້ນເນາະພີ່ນ້ອງ. ໃນຊ່ວງນີ້ກໍຕ້ອງຄຸມນ້ຳຕານໃຫ້ໄດ້ ແລ້ວກະກິນເຂົ້າເຈົ້າ ເຊົ້າສວຍແລງເລີຍພີ່ນ້ອງ ແລ້ວກະຄະລຳ ເປັດ ໄກ່ ອາຫານສັດປີກ ກິນໄດ້ແຕ່ກົບ ໄດ້ແຕ່ປາເນາະພີ່ນ້ອງ. ແມ່ຫວາເພິ່ນກະເຊົາໆ ເພິ່ນນະບໍ່ຢາກມາຫາໝໍນັ້ນແຫຼະພີ່ນ້ອງເອີຍ ມາແລ້ວກະຢ້ານເຈັບ ຢ້ານປວດ ເພິ່ນໃສ່ຢາໃຫ້ທາງເສັ້ນເລືອດກະເຈັບແຮງເນາະ ແມ່ຫວາເພິ່ນຫັ້ນນະ. ສົງສານແມ່ພີ່ນ້ອງ ແອບຮ້ອງໄຫ້ຄົນດຽວ ນ້ອງໂຕກຽວນະ ແບບສົງສານແມ່ແຮງນະພີ່ນ້ອງ ແບບເພິ່ນກໍເວົ້າແບບວ່າ ມີແຕ່ໄປໂຮງໝໍ ເພິ່ນເວົ້າ ມີແຕ່ເຈັບ ເພິ່ນວ່າ ມີແຕ່ເປັນເນາະ. ຕອນນີ້ນ້ອງໂຕກຽວກະຊິໄປຊື້ເຂົ້າກັບປີ້ງປາໃຫ້ແມ່ເພິ່ນກິນພີ່ນ້ອງ ບໍ່ຮູ້ວ່າຊິມີບໍ່ເນາະ ແຖວໜ້າໂຮງໝໍນີ້ແຫຼະ. ມາແວ່ຊື້ເຂົ້າເຈົ້າໃຫ້ແມ່ຫວາພີ່ນ້ອງ ຖືກກວ່າຢູ່ຕະຫຼາດເນາະ. ປ້າ ເຂົ້າຫຼາຍອີ່ຫຼີ ຖານສອບ 30 ຕະຫຼາດໂລ 22 ແພງເນາະພີ່ນ້ອງ. ຮອດບໍ່ພີ່ນ້ອງ 10 ໂລນີ້ ແມ່ຫວາວ່າຮອດຢູ່ບໍ່ວະ? ຄ່ຳມາແລ້ວກໍໜາວເນາະພີ່ນ້ອງ. ສະບາຍດີ. ໂຕກຽວກະເຮັດເຂົ້າແລງໃຫ້ກິນ. ເຮັດຫຍັງແມ່ ກິນຫຍັງ? ກິນກ້ອຍໄຂ່ມົດແດງກັບໝາກແຕງເຂົ້າໂຮງ. ຫວານບໍ່ໝາກແຕງແມ່? ຍັງບໍ່ໄດ້ກິນເບິ່ງ. ຫວານບໍ່? ຫວານທຳມະຊາດເນາະ. ມື້ເຊົ້ານີ້ກັບຕອນແລງເນາະພີ່ນ້ອງ ໜາວໆ ກາງເວັນຄືວ່າທຳມະດາ ແຕ່ວ່າລົມຫາເບິດມື້ເລີຍນະແມ່ເນາະ. ແມ່ຫວາວ່າຮອດບໍ່ 10 ໂລນີ້ ຄືຊິຮອດຢູ່ເດ້ແມ່. ຈັ່ງວ່າ ປ້າ ບໍ່ເຄີຍໄດ້ຍິນເຫຼົ້າ ອັນ ເຂົ້າໂລ 16 ເພາະວ່າປົກກະຕິຊື້ແຕ່ຢູ່ຕະຫຼາດນະພີ່ນ້ອງ ແຕ່ວ່າມື້ນີ້ນະໄປແວ່ໂຮງສີເນາະ ໂລ 16 ພັນ ວ່າ ເອົ້າ ຂອງແມ່ຄືຖືກແທ້ ຖືກກວ່າຕະຫຼາດຫຼາຍເຕີບເນາະ. ກໍເລີຍວ່າ ໂອ້ຍ ເທື່ອໜ້າໄປຊື້ຢູ່ນີ້ລະ. ເປັນຈັ່ງໃດແມ່ ເຂົ້າກະແຊບຢູ່ບໍ່? ແຊບນະ ແຊບຄືດຽວກັບເພິ່ນຊື້ມາຕະຫຼາດ. ຕະຫຼາດຈະຊື້ເທົ່າໃດ? 22 22. ບັດນີ້ຮູ້ແລ້ວບັດນີ້ ຮູ້ແລ້ວບັດນີ້ນະພີ່ນ້ອງເອີຍ ມັນກໍບໍ່ແພງສ່ຳຕອນນັ້ນເນາະ. ຊື້ຢູ່ໂຮງສີບະ. ແມ່ແຊບຢູ່ບໍ່ ກ້ອຍໄຂ່ມົດແດງ? ຍັງບໍ່ໄດ້ກິນຈັກຄຳ. ຊີມເບິ່ງດູ ມານີ້ໃນບ່ວງ ຊີມໂລດຜູ້ດຽວ. ຂອງໂຕກຽວກັບສາວສຸກກໍຢູ່ໃນພຸ້ນພີ່ນ້ອງເອີຍ. ຂອງແມ່ບໍ່ໄດ້ໃສ່ປາຮ້າ ບໍ່ໄດ້ໃສ່ປາແດກເດີພີ່ນ້ອງ. ພໍດີເນາະ ໃສ່ແຕ່ນ້ຳປາ ກັບໝາກເຜັດ ເຂົ້າຂົ້ວ ຜັກຫອມ ແປ້ງນົວກໍບໍ່ໄດ້ໃສ່ໄດ໋ພີ່ນ້ອງ. ແປ້ງນົວກໍບໍ່ໄດ້ໃສ່ໃຫ້ ໃສ່ໜ້ອຍໜຶ່ງ. ບໍ່ໃສ່ພີ່ນ້ອງ ນ້ຳປາກໍນົວໄດ໋ແມ່ເອີຍ. ພີ່ນ້ອງ ນ້ຳອັນນີ້ແຫຼະທີ່ແມ່ຫວາເພິ່ນກິນ ແລ້ວກະເພິ່ນໄຄແນ່ເນາະ ແອວເພິ່ນນະສາມາດລຸກເອງໄດ້ແລ້ວເນາະພີ່ນ້ອງ. ດີໃຈ ດີໃຈ ແມ່ເພິ່ນ ແອວເພິ່ນໄຄລະພີ່ນ້ອງເນາະແມ່ເນາະ. ກິນນ້ຳອັນນີ້ ແມ່ນ ນ້ຳອັນນີ້ຫັ້ນ ແມ່ນ ສະຫຼາຍນີ້ອອກເນາະ. ໃຜ ຫຼາຍຄົນກໍເວົ້າເນາະ ວ່າເພິ່ນກິນນ້ຳອັນນີ້ແລ້ວຫັ້ນນະພີ່ນ້ອງ ນ້ຳອະເມຊິງເນາະ. ເພິ່ນຜະລິດຢູ່ວຽງຈັນພຸ້ນເດ້ນີ້ແມ່ເອີຍ. ໄຄໄດ້ ແມ່ກໍລຸກໄດ້ ແຕ່ກີ້ລຸກບໍ່ໄດ້ເດີ. ແຕ່ກີ້ລຸກບໍ່ໄດ້ເລີຍພີ່ນ້ອງເອີຍ ປວດແບບສັ່ນທົດໆເລີຍ ແມ່ວ່າເພິ່ນລຸກບໍ່ໄດ້ແຮງ. ດຽວນີ້ນະສາມາດລຸກເອງໄດ້ແລ້ວ ຍັງເຈັບແຕ່ເທົ້າເພິ່ນເນາະ. ແຕ່ເກົ່າຫັ້ນລຸກຫັ້ນປານຫົວສັກກະເດ້ໄປ ລະວັງຕົວນັ້ນແຫຼະ ແມ່ນ ລຸກບໍ່ໄດ້. ແລ້ວກໍດີແຕ່ວ່າໄດ້ໄມ້ຄັນເທົາເນາະພີ່ນ້ອງ. ພາສາໄທເອີ້ນຫຍັງ ໄມ້ຄັນເທົາພີ່ນ້ອງ? ໄມ້ເທົາເນາະ ແມ່ນແຫຼະ ໄດ້ໄມ້ເທົາມາຊ່ວຍພີ່ນ້ອງເອີຍ. ໄປຫາໝໍກໍໄດ້ຍ້ອນໄມ້ເທົາເດ້ ຊ່ວຍ. ເປັນຫຍັງລູກຊາຍກໍຮູ້ຈັກຄວາມໄດ້ ຕາຍ ແມ່ນ ໃຫ້ມີຄວາມສຸກຄວາມຈະເລີນລູກເອີຍ. ໄປຫາໝໍ ມື້ນີ້ລູກເຂີຍເພິ່ນກໍອອກມາລັດເນາະພີ່ນ້ອງ ອອກມາພາແມ່ເພິ່ນ ອັນ ໄປເຈາະເລືອດ ອອກມາຊ່ອຍຫັ້ນແຫຼະພີ່ນ້ອງ. ທຸກແລ້ວແມ່ພາໄປເບິ່ງຕອນນັ້ນ ພາໄປ ແມ່ນ ດອນນີ້ ລູກເຂີຍກໍຈົບຢູ່ເດີພີ່ນ້ອງເດີ ດູແລແມ່ຫວາດີໆເນາະພີ່ນ້ອງ ຈົບຢູ່ໃດ໋ ສ່ຳລູກຊາຍຜູ້ໜຶ່ງ ສ່ຳຄືລູກແທ້ໆເລີຍພີ່ນ້ອງ. ຄືລູກຊາຍແລ້ວນະ ແມ່ນ ຄືລູກຊາຍເລີຍ ແບບວ່າ ໂອ້ຍ ສ່ຳແບບລູກຊາຍແທ້ໆເລີຍ ແມ່ຫວາເພິ່ນແພງແທ້ໆພີ່ນ້ອງ ລູກເຂີຍເພິ່ນນະ ເພາະວ່າຮູ້ຈັກຄວາມດຸ ຂະຫຍັນດີພີ່ນ້ອງ ອົດທົນເນາະ ເພາະວ່າເປັນທະຫານເນາະ. ໂຕກຽວບໍ່ໄດ້ຖ່າຍເອົາເພິ່ນເນາະ ອັນ ເພິ່ນມາຫາແມ່ຢູ່ໂຮງໝໍແຫຼະພີ່ນ້ອງ. ບໍ່ຢາກຖ່າຍຍ້ອນວ່າຫຍັງ ເພາະວ່າໝໍຫຼາຍຢູ່ໂຮງໝໍຫາ ເຫັນບໍ່ ໝໍເວົ້າຫຍອກຫາແມ່. ໂອ້ຍເນາະ ໂຕກຽວວະ ເພິ່ນກໍເວົ້າຫຍອກເນາະ ຢ້ານເຮົາຄຽດ ແບບວ່າພາແມ່ມາຫາໝໍ ໝໍຫຼາຍໆແມ່ເນາະ ມີແຕ່ໝໍໜຸ່ມໆເດ້ພີ່ນ້ອງ ເປັນໂຮງໝໍທະຫານ. ລູກຜູ້ຍິງ ລູກຜູ້ຊາຍກໍເປັນລູກເຂີຍກໍເບິ່ງແມ່ເບິດທຸກຄົນ ເປັນລູກໃພ້ນີ້ກໍດີ ລູກໃພ້ນີ້ກໍ ດີ ຈົບພີ່ນ້ອງເອີຍ. ລູກເຂີຍກໍດີ ລູກໃພ້ກໍດີ ລູກຊາຍກໍດີ ລູກຊາຍກໍແພງແມ່ໄດ໋ພີ່ນ້ອງ. ໝາກໍດີເນາະແມ່ເນາະ ເຫົ່າກາງຄືນນະພີ່ນ້ອງ. ລ້ຽງໝາກໍຍ້ອນວ່າເຫົ່າກາງຄ່ຳກາງຄືນນີ້ແຫຼະພີ່ນ້ອງ ຮູ້ສຶກອົບອຸ່ນເນາະ ຮູ້ສຶກປອດໄພ. ເວລາໃຜມາໃກ້ມາຫຍັງນີ້ຫາ ມັນຊິເຫົ່າ ເຮົາກໍຕື່ນໂລດເນາະແມ່ເນາະ. ສ່ຳ ໂອ້ຍ ຕິດກວ່າກ້ອງວົງຈອນປິດອີກເດີ. ພີ່ນ້ອງ FC ກໍດີເບິດທຸກຄົນ. ແມ່ນ. ແລ້ວກໍຊ່ອຍຄ່າຢູກຄ່າຢາແມ່. ແລ້ວກໍມື້ນີ້ນະແມ່ ຫຼວງນາເພິ່ນ ອັນ ຖືກລອດຕະລີເນາະ ເພິ່ນຊື້ລອດຕະລີແຫຼະ ເພິ່ນຖືກເລກທ້າຍສອງຕົວ ຖືກນຳສາວສຸກແດ່ ຖືກນຳນ້ອງໂຕກຽວແດ່ເນາະ ເພິ່ນເວົ້າແຫຼະ. ບັດນີ້ເພິ່ນໃຫ້ແມ່ຫວາໜຶ່ງໃບ ແມ່ຫວາໄດ້ 2,000 ບາດເດີ. ພີ່ນ້ອງໃຫ້ແມ່ຫວາ. ຂອບຄຸນຂອບໃຈລ່ວງໜ້າເດີ. ເພື່ອໃຫ້ແມ່ຫວາໄປຫາໝໍ. ລາງວັນຂ້າງໜ້າໃຫ້ຖືກຫຼາຍໆເດີ ລ່ວງໜ້າເດີ. ສາທຸ ຂໍຂອບພະຄຸນລ່ວງໜ້າຫຼາຍໆເດີ ເພິ່ນມອບໃຫ້ແມ່ຫວາເລີຍໜຶ່ງໃບເນາະພີ່ນ້ອງ. ຂອບພະຄຸນຫຼາຍໆເດີ. ກໍພໍໄດ້ເງິນຄ່າຢູກຄ່າຢາ ກໍແບບນີ້ແມ່ກໍດີມາ. ແມ່ນ ເປັນປານໃດແມ່ກໍດີມາ ມີກຳລັງໃຈນຳພີ່ນ້ອງ FC ເບິ່ງກວ່າ ຮອດພີ່ຮອດນ້ອງ. ແມ່ນ ສ່ຳພີ່ສ່ຳນ້ອງເນາະແມ່ເນາະ. ສ່ຳແບບວ່າ ສ່ຳພີ່ນ້ອງກັນຫັ້ນນະພີ່ນ້ອງ. ຄື FC ເພິ່ນຖືກຫວຍແຕ່ລະເທື່ອນະ ເພິ່ນໃຫ້ຕະຫຼອດເລີຍເດ້ພີ່ນ້ອງ ໃຫ້ທຸກຄັ້ງເລີຍ FC ເພິ່ນຖືກນະ ເນາະແມ່ເນາະ. ຖືກຫວຍຫັ້ນ ເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມເນາະພີ່ນ້ອງ. ເບິ່ງສ່ຳເອື້ອຍສ່ຳນ້ອງ. ແມ່ນ ຮູ້ຈັກຮັກແພງກັນພີ່ນ້ອງເອີຍ. ຄົນເຮົາເກີດມາພໍ້ກັນແລ້ວເນາະ ອີກ 100 ປີກໍບໍ່ມີໃຜຢູ່ບ່ອນນີ້ແລ້ວພີ່ນ້ອງ. ຄົນເຮົານີ້ສູງສຸດແທ້ໆກໍຄື 100 ປີ ບາງຄົນກໍບໍ່ຮອດ 100 ປີຊ້ຳ. ເພາະສະນັ້ນຮັກແພງກັນໄວ້ ໄດ້ເບິ່ງ ພີ່ນ້ອງ. ຄືເບິ່ງແມ່ຫວາກໍໄດ້ເບິ່ງແຕ່ດຽວນີ້ລະ ພໍໄປໄດ້ມາໄດ້ ພີ່ນ້ອງ FC ເບິ່ງກໍ ໂອ້ຍ ໄດ້ຄ່າຢູກຄ່າຢາກໍຄ່ອຍດີມາໄຄມາ. ແມ່ຫວານະບໍ່ຢາກໄປ ແມ່ຫວາຢ້ານໄດ້ເສຍເງິນຫຼາຍພີ່ນ້ອງ ຫາໝໍ ກໍເລີຍເກ້ຍກ່ອມເພິ່ນໄປ ຊິແມ່ນງ່າຍ ສອງສາມມື້ເວົ້າຈັ່ງໄປນະພີ່ນ້ອງເອີຍ. ແຕ່ລະເທື່ອນີ້ບໍ່ຢາກໄປ ຢ້ານເຈັບຢ້ານຫຍັງພີ່ນ້ອງ. ເພິ່ນໃສ່ຢານີ້ກໍເຈັບ ແມ່ຫວາ. ໂອ້ຍ ນ້ອງໂຕກຽວວ່າອົດເອົາແມ່ເອີຍວ່າ ຄວາມທຸກນະມັນບໍ່ຢູ່ກັບເຮົາຕະຫຼອດດອກ ຄວາມສຸກກໍຄືກັນ ບໍ່ມີອີ່ຫຍັງຈີລັງຢັ້ງຢືນພີ່ນ້ອງເອີຍ. ເຮົາກໍມີແຕ່ວ່າຊີວິດຄົນເຮົາເກີດມາກໍຕ້ອງມີທັງສຸກແລະທຸກ. ແຕ່ວ່ານ້ອງໂຕກຽວກໍສົງສານແມ່ຫວາແຫຼະພີ່ນ້ອງ. ໝໍ ມີພີ່ນ້ອງ FC ລາວກໍໃຫ້ຢູ່ຕາແຂກ FC ໄທກໍໃຫ້ ກະລ່ວງໜ້າກໍໃຫ້ ກະພໍໄດ້ຄ່າຢູກຄ່າຢາ ພໍໄດ້ຢູ່ພໍໄດ້ກິນແມ່ຫວາ. ໂອ້ຍ FC ນະແມ່ເນາະ ເພິ່ນຖືກງວດກ່ອນລາງວັນທີ 5 ນະ ໃນອັນຊື້ນຳສາວສຸກເຮົາພີ່ນ້ອງ ກະລອດເຕີຣີເອົາມາພ້ອມກັນນີ້ແຫຼະ ແລ້ວກະແບ່ງກັນຂາຍເນາະ. ຖືກລາງວັນທີ 5 20,000 ບາດ ເພິ່ນກໍໃຫ້ແມ່ຫວາ 1,000 ບາດໄປຫາໝໍພີ່ນ້ອງເອີຍ. ກໍຮູ້ສຶກຂອບບຸນຂອບຄຸນເພິ່ນຫຼາຍໆເດີພີ່ນ້ອງ ຕັ້ງແຕ່ຊ່ອງສາວສຸກພຸ້ນແຫຼະເນາະ. ໄດ້ 1,000 ແລະແມ່ຫວາກໍໃຫ້ສາວສຸກຊື້ອັນກວດເບົາຫວານໃຫ້ພີ່ນ້ອງ ເຂັມກັບແນວແຕັດເລືອດເນາະແມ່ເນາະ ແລ້ວກໍຖ່ານວິທະຍຸເດີພີ່ນ້ອງ. ແລ້ວກໍຢູ່ໄທມັນບໍ່ແພງເດຊະ ມັນບໍ່ແພງສ່ຳຢູ່ລາວເນາະ ເພາະວ່ານຳເຂົ້າແຕ່ໄທ ແລ້ວກໍແມ່ຫວາທີ່ເຫຼືອກໍເອົາໄວ້ໄປຫາໝໍ. ນ້ອງໂຕກຽວກໍໃຫ້ເພິ່ນໄດ໋ແມ່ຫວາຫາ ມື້ວັນວາເລັນທາຍເດ້ FC ໃຫ້ສໍ້ດອກໄມ້ກໍໃຫ້ແມ່ເພິ່ນ 300,000 ກີບພີ່ນ້ອງເນາະແມ່ເນາະ. ແມ່ຫວາກໍພໍໄດ້ຢູ່ພີ່ນ້ອງເອີຍ ໄດ້ເງິນເນາະ ພໍໄດ້ນຳພີ່ນ້ອງ FC ແລ້ວແມ່ກໍຢາກຢູ່ໝັ້ນຍືນນຳ. ບໍ່ວ່າຊິເກີດເລື່ອງອີ່ຫຍັງຂຶ້ນກະໃຫ້ກຳລັງໃຈກັນດີກວ່າເນາະພີ່ນ້ອງ ບໍ່ຕ້ອງມາເວົ້າໃສ່ກັນແນວນັ້ນແນວນີ້ ເນາະໜູ ຄັນບໍ່ທານຮ່ວມກັນ ບໍ່ໄດ້ຄົບກັນແທ້ໆ. ແມ່ນ ທານຮ່ວມກັນ ເອົາບຸນຮ່ວມຊາດ ຕັກບາດຮ່ວມກັນ ເພິ່ນວ່າຕະກີ້ຢູ່ໃສຈັ່ງໄດ້ມາພົບມາເຈີ. ແມ່ນ ບໍ່ໄດ້ເຫັນຄົນກໍເຫັນທາງໂທລະສັບ ບັດນີ້ຄອມເມັນແມ່ລົງຄລິບໄປ ໄປ FC ກໍເຫັນແມ່. ໄປໃສກໍຈື່ໂລດແມ່ຫວາເນາະພີ່ນ້ອງ. ບໍ່ໄດ້ໄປທ່ຽວ ແມ່ຫວາເພິ່ນບໍ່ຈື່ FC ເດ້ແມ່ຫວາ. ໃຫ້ຢູ່ດີມີແຮງພຸ້ນແຫຼະ ຊິໄປຫັ້ນໄປນີ້. ນີ້ແຫຼະ ຖ້າເພິ່ນໄຂ້ກະຊິໂທຫາຄົນທີ່ພາໄປເຮັດພາສະປອດກ່ອນພີ່ນ້ອງ ເພາະວ່າເພິ່ນມາຮັບຮອດໜ້າບ້ານ ແລ້ວກະຂີ່ລົດພາແມ່ເພິ່ນໄປເຮັດພາສະປອດແບບດ່ວນນະພີ່ນ້ອງ. ໄປນະຄອນພະນົມ ໄປຫາຫຼານ ແລ້ວກະໄປຫາໝໍແດ່ເນາະ ເພາະວ່າເພິ່ນເວົ້າວ່າຢູ່ໄທຫັ້ນນະ ອັນໄທບ້ານລູກເຂີຍເພິ່ນນີ້ແຫຼະ ກໍເປັນທ້າວເປື່ອຍຄືກັນນີ້ແຫຼະພີ່ນ້ອງ ແລະເພິ່ນກໍໄປອັນມຸກດາຫານເນາະ ໂຮງບານມຸກດາຫານແຫຼະພີ່ນ້ອງ ແລະເພິ່ນກໍເຊົາຍ້ອນວ່າເພິ່ນອັນມີຢາທາ ໃຫ້ຢາທາກັບຢາກິນນຳພີ່ນ້ອງ ແລ້ວເຊົາ ເພິ່ນເວົ້າຫາ. ແມ່ຫວາຖືວ່າຍັງບໍ່ເປັນແຮງເນາະ ແຕ່ກໍຢາກໄປຫາໝໍຢູ່ໄທຫັ້ນແຫຼະພີ່ນ້ອງ ເພື່ອຊິແບບວ່າມີຢາທາຢາຫຍັງຫັ້ນນະ ຢາຢູ່ລາວເພິ່ນເອົາມາໃຫ້ບໍ່ມີຢາທາເນາະ ມີແຕ່ຢາກິນນະພີ່ນ້ອງ ມີຢາທາ. ກໍບໍ່ໄດ້ປະໝາດຢາດຝຸ່ນເດີພີ່ນ້ອງ ຢູ່ໃສກໍດີຄືກັນເບິດພີ່ນ້ອງ. ຢາກໃຫ້ແມ່ຫວາເພິ່ນໄປເປີດຫູເປີດຕາແດ່. ຢູ່ພຸ້ນ ລູກຢູ່ພຸ້ນ ລູກໃຫ້ໄປພຸ້ນແລ້ວກໍໄປ. ແມ່ນ ພີ່ນ້ອງເອີຍ ກໍຊິປະມານນີ້ເລີຍເນາະ ມື້ນີ້ເນາະ ລົມເບິດມື້ພີ່ນ້ອງ. ມື້ນີ້ຫາດີແຕ່ອາກາດບໍ່ຮ້ອນປານໃດ ໄປນັ່ງຖ້າອັນເພິ່ນມາລ້າງແຜໃຫ້ແມ່ນະພີ່ນ້ອງ. ສົງສານແມ່ຫວາພີ່ນ້ອງເອີຍ ແອບໄຫ້ຜູ້ດຽວໄດ້ແມ່ເອີຍ ຢູ່ໂຮງບານນະ ຈັກເປັນຫຍັງ ເວລາໝໍເວົ້າມາແລ້ວ ສົງສານແມ່ຫວາໂລດພີ່ນ້ອງເອີຍ ກາງຄືນກໍນອນບໍ່ຫຼັບ. ແຕ່ກໍ ບໍ່ວ່າລູກຍິງ ບໍ່ວ່າລູກຊາຍ ບໍ່ວ່າລູກໃພ້ ລູກເຂີຍ ດີເບິດທຸກຄົນ ມັນເປັນນຳບຸນແມ່ຫວາ. ຈັກໜ້ອຍນ້ອງໂຕກຽວໄຫ້ ແມ່ວ່າກໍຊິໄຫ້ນຳແຫຼະພີ່ນ້ອງເອີຍ. ເຮັດເຂົ້າໃຫ້ເພິ່ນກິນແຕ່ເວັນນະແມ່ເນາະ. ມີແຕ່ໄປຫາໝໍ ແມ່ນ້ຳຕາຕົກ. ແມ່ກໍໄຫ້ ໄຫ້ພີ່ນ້ອງເອີຍ ໄຫ້ ມີແຕ່ໄປຫາໝໍເພິ່ນວ່າ. ເມື່ອຍນ້ຳຕາຊຶມ. ຍັງດີແຕ່ລູກໃຫຍ່ ວຽກບ້ານການເມືອງ ລູກກໍໄປຕາມແມ່ເບິດ. ແລ້ວກໍແມ່ໄດ້ກິນໄດ້ແນວໃດ ລູກກໍຊື້ເຮັດໃຫ້ກິນ ຍັງດີແຕ່ມີລູກ. ເອົາພີ່ນ້ອງ ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງ ສະບາຍດີ. ສະບາຍດີ. ບາຍບາຍ.